ເດັກນ້ອຍຈຳນວນໜຶ່ງຈຳເປັນຕ້ອງໄດ້ຮັບການປິ່ນປົວໂດຍດ່ວນ ແລະ ທີ່ດີຈາກແພດໝໍ, ແຕ່ຄອບຄົວຍັງຂາດເຂີນທັງເງິນ ແລະ ທາງເລືອກ, ເຮັດໃຫ້ເຂົາເຈົ້າເຫຼົ່ານັ້ນຂາດໂອກາດໃນການເຂົ້າເຖິງການບໍລິການສຸຂະພາບທີ່ດີ. ໃນເວລາທີ່ມືດມິດໄຮ້ທາງອອກ, ແຕ່ຍັງມີແສງສະຫວ່າງນ້ອຍໆຈາກໂຮງໝໍເພື່ອນລາວ ແຂວງຫຼວງພະບາງ, ເຊິ່ງເປັນໂຮງໝໍໜຶ່ງທີ່ບໍລິການປິ່ນປົວຄົນເຈັບຜູ້ດ້ອຍໂອກາດ ຢູ່ແຂວງພາກເໜືອຂອງລາວ. ໃນແຕ່ລະວັນມີເດັກນ້ອຍຫຼາຍຮ້ອຍຊີວິດໄດ້ຮັບຊີວິດໃໝ່ຈາກທີ່ນີ້. ຢ່າງໃດກໍຕາມ, ໂຮງໝໍບໍ່ສາມາດຢືນຢູ່ໄດ້ດ້ວຍລຳພັງ, ຍັງຕ້ອງການແຮງຊ່ວຍເຫຼືອຈາກທຸກຄົນໃນສັງຄົມ. ເງິນພຽງເລັກນ້ອຍຈາກທ່ານ ສາມາດປ່ຽນຊີວິດຂອງເດັກນ້ອຍຜູ້ຂາດເຂີນດ້ອຍໂອກາດ ໄດ້ມີຮອຍຍິ້ມ ແລະ ອະນາຄົດທີ່ສົດໃສ. ເຫັນໄດ້ຄວາມສຳຄັນຕໍ່ພາລະກິດຂອງໂຮງໝໍເພື່ອນລາວ ທີ່ຊ່ວຍສັງຄົມໂດຍບໍ່ຮູ້ອິດເມື່ອຍ. ດັ່ງນັ້ນ, ຕະຫຼອດຫຼາຍປີທີ່ຜ່ານມາ, ບໍລິສັດໂຕໂຍຕ້າລາວ ໄດ້ໃຫ້ຄວາມສຳຄັນໃນການຊ່ວຍເຫຼືອ ໂດຍຜ່ານກິດຈະກຳແລ່ນເພື່ອນ້ອງ. ລ່າສຸດ, ບໍລິສັດໂຕໂຍຕ້າລາວ ໄດ້ບໍລິຈາກລົດໂຕໂຍຕ້າໜຶ່ງຄັນ ເພື່ອຮັບໃຊ້ພາລະກິດບໍລິການຮັບສົ່ງຜູ້ປ່ວຍ ຜູ້ທີ່ບໍ່ມີເງື່ອນໄຂ ໃຫ້ໄດ້ເຂົ້າເຖິງການບໍລິການສຸຂະພາບທີ່ດີຈາກແພດໝໍ. ດ້ວຍເຫດຜົນນີ້ເອງ, ທາງໂຕໂຍຕ້າລາວ ຈຶ່ງໄດ້ມອບລົດຄັນນີ້ໃຫ້ກັບທາງໂຮງໝໍເພື່ອນລາວ ເພື່ອນຳໃຊ້ໃນວຽກງານປະຈຳວັນ ແລະ ການມອບລົດໃນຄັ້ງນີ້ ພວກເຮົາໄດ້ຊ່ວຍເຫຼືອສັງຄົມ ແລະ ຢືນຄຽງຂ້າງສັງຄົມ. ການຊ່ວຍເຫຼືອຄັ້ງນີ້ເປັນການມອບໂອກາດໃຫ້ເດັກນ້ອຍທີ່ຂາດແຄນເລື່ອງສຸຂະພາບ ເພື່ອໃຫ້ເຂົາເຈົ້າໄດ້ມີໂອກາດໄດ້ເຕີບໃຫຍ່. ດ້ວຍລົດຄັນໃໝ່ນີ້, ທີມງານແພດເຄື່ອນທີ່ຂອງໂຮງໝໍເພື່ອນລາວສຳລັບເດັກນ້ອຍ ຈະສາມາດຂະຫຍາຍຂອບເຂດການລົງຢ້ຽມຢາມເຖິງບ້ານ, ສາມາດໄປເຖິງບ້ານທີ່ຫ່າງໄກໄດ້ຫຼາຍຂຶ້ນ ແລະ ຕອບສະໜອງຕໍ່ເດັກນ້ອຍທີ່ຕ້ອງການຄວາມຊ່ວຍເຫຼືອໄດ້ໄວຂຶ້ນກວ່າເກົ່າ, ເພື່ອຮັບປະກັນວ່າຈະບໍ່ໄດ້ມີເດັກນ້ອຍຄົນໃດຖືກປະປ່ອຍລະເລີຍ. ອັນນີ້ເພື່ອສະໜອງໃນການທີ່ຄົນໄຂ້ຢູ່ຫ່າງໄກສອກຫຼີກ ເລື່ອງການເດີນທາງ, ສະພາບຫົນທາງລຳບາກ. ເລື່ອງເສດຖະກິດ, ຄ່າໃຊ້ຈ່າຍໃນການທີ່ມາໂຮງໝໍບໍ່ພຽງພໍ. ສິ່ງນີ້ແມ່ນສິ່ງທີ່ພວກເຮົາເຫັນວ່າມີຄວາມຈຳເປັນຫຼາຍ. ບາຍບາຍເດີ. ຂຶ້ນ ຂຶ້ນ. ໂອ້ ໄອ້ກ້ອນໃຫຍ່ກວ່າເຮົາແລ້ວ, ໄອ້ກ້ອນໃຫຍ່ກວ່າເຮົາແລ້ວ. ວາງເດີ. ໜຶ່ງ ສອງ ສາມ. ເຈັບບໍ່ໄອ້ກ້ອນ? ກ່ຽວແກ່ກັບເທົ້ານິກອນນີ້ ເພິ່ນມາທ່ຽວມາເອົາໄປທຸກໆເດືອນ ເພິ່ນຈະມາເອົາ. ປິ່ນຫຼັງຊະເດີ. ໄປວາງຢູກວາງຢາໃຫ້ ບັດມາເພິ່ນກໍມາສົ່ງ. ທຸກການຊ່ວຍເຫຼືອຄືຮອຍຍິ້ມ ແລະ ລົມຫາຍໃຈຂອງເດັກນ້ອຍນັບພັນ ທີ່ຈະໄດ້ເຕີບໃຫຍ່, ມີຄວາມຫວັງ ແລະ ອະນາຄົດທີ່ສົດໃສ. Then every time this hospital is full of patients and children and their families. Then I heard that the car is not enough to the outreach activity. We decided to donate our car here today. And without your support, we cannot continue to save children's life. I really appreciate your support. Thank you very much. ກໍດີໃຈເນາະ ທີ່ທາງບໍລິສັດໂຕໂຍຕ້າເພິ່ນກໍສະໜັບສະໜູນລົດຄັນໜຶ່ງໃຫ້ພວກເຮົາ ເພື່ອຈະໄດ້ໝູນໃຊ້ໃນການດູແລຄົນໄຂ້ ເພື່ອຮັບ ແລະ ສົ່ງຄົນໄຂ້ໃຫ້ຕໍ່ເນື່ອງກັນ. ພວກເຮົາບໍລິສັດໂຕໂຍຕ້າລາວ ເຊື່ອວ່າການສະໜັບສະໜູນຄັ້ງນີ້ ຈະສາມາດຕໍ່ລົມຫາຍໃຈ ເພື່ອໃຫ້ນ້ອງໆໄດ້ເຕີບໃຫຍ່ ແລະ ມີອະນາຄົດທີ່ສົດໃສ. ໂຕໂຍຕ້າ ຂັບເຄື່ອນຄວາມຫວັງ.